ດອກໃສ່ນີ້. ຕາມມາດຕະຖານທາງອ້າຍວ່າຈັກດອກ? ໂອ້ ໂຄງການກໍທຳມະດາຢູ່ ເຂົາອະນຸມັດມາມີແຕ່ສອງດອກ. ມີແຕ່ສອງດອກ. ທັງຊ່ວຍກັນເລີຍ ກໍຊ່ວຍພວກນ້ອງເລີຍ ກໍບໍ່ຍາກດອກ ທຸກຢ່າງເຂົາຊິຊ່ວຍເຫຼືອໃຫ້ເລີຍນະ. ໂດຍ ໂດຍ ຂອບໃຈຫຼາຍໆ. ມາດຕະຖານມາເຂົາໄລ່ມັນມີສອງຫັ້ນນະ ຄວາມໝາຍວ່າ ໂດຍ ແລງຊັ້ນ ແຕ່ວ່າພວກເຈົ້າເຮັດໃນຢູທູບ ແລ້ວກໍຊິສ້າງຊ່ວຍເລີຍ. ໂດຍ ໂດຍ ລາຄາສ່ຳນັ້ນ. ໂດຍ ໂດຍ ປະມານຢູ່ ຂອບໃຈຫຼາຍໆ ອ້າຍ. ລວມໝົດນີ້ 4 ລ້ານ 3. ແມ່ນ 4 ລ້ານ 3. ກົງເຕີນຳ ຄົບໝົດທຸກຢ່າງ ມີແຕ່ໃຊ້ຢ່າງດຽວ. ມີແຕ່ໃຊ້ຢ່າງດຽວເລີຍ ໃຊ້ງານເລີຍ 4 ລ້ານ 3 ແສນ. 4 ລ້ານ 3 ແສນ ອອກມາໄດ້ດີນະ. ແມ່ນ ເຮົາຊັດເຈນ. ເຮົາຢາກເຮັດໃຫ້ມັນຊັດເຈນ ເຮັດຫຍັງກໍແບບໃຫ້ຊັດເຈນ ເງິນບາດໜຶ່ງສອງບາດກໍໃຫ້ມັນຮູ້ເບິດນະ. ບໍ່ຢາກໃຫ້ມັນຄ້າງກັບເຮົານະ ເຂົາຊິວ່າຄື ມາຊີ້ແຈງໃໝ່ເນາະ ຖ້າວ່າໃກ້ແດ່ພີ່ນ້ອງເອີຍເນາະ. ເອົາບໍ່? ເອົາ ອັນນັ້ນ ຂອບໃຈ ຂອບໃຈ. M100 ຫັ້ນນະ ບໍ່ແມ່ນຊື້ຈ້າງນະ ນ້ຳໃຈນີ້ນະ. ນ້ຳໃຈຈາກນ້ອງໆນີ້ໄດ້ເດີ ບໍ່ແມ່ນວ່າ. ພີ່ນ້ອງເນາະ ກ່ອນອື່ນໝົດກໍກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ກໍມາກັບອ້າຍອານົງຄືເກົ່າ ເຮັດອັນນີ້ກໍຮຽບຮ້ອຍພີ່ນ້ອງເນາະ. ສ່ວນບ່າວໂກ້ກັບບ່າວຕູນກໍສອງຄົນກໍໄປຖ່າຍຄລິບຄືກັນພີ່ນ້ອງເນາະ. ບ່າວ ເນັ້ນໜ້ອຍ ເນັ້ນໜ້ອຍໃສ່ນີ້ ດັງນະ ຊ່ວງນີ້ດັງແລ້ວພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍນະ ທີມງານເຮົາກໍຊິມາທາສີ ແລ້ວກໍມາເວົ້າເລື່ອງໄຟຟ້າໃຫ້ນ້ອງເດີມກັບນ້ອງເດັ່ນພີ່ນ້ອງເນາະ. ເພາະວ່າທາບທາມວ່າລາຄາເທົ່າໃດ ແຕ່ວ່າຕອນນີ້ອ້າຍເພິ່ນບໍ່ໄດ້ມາສອງມື້ແລ້ວ ແຕ່ວ່າເພິ່ນກໍເອົາເບີນຳບ່າວເຈັບໄວ້ ເພາະວ່າມື້ນັ້ນກໍ ນັດກັນແລ້ວບໍ່? ນັດກັນ ແຕ່ວ່າອ້າຍເພິ່ນບໍ່ວ່າງ ຫຼືວ່າຈັ່ງໃດເນາະ ມີແຕ່ວ່າເຮົາປະມານເອງວ່າ ແຕ່ນີ້ຮອດຫັ້ນຈັກແມັດ ເຮົາກໍແຈ້ງ ແລ້ວກໍໂທຫາເພິ່ນວ່າເທົ່ານີ້ ເທົ່ານີ້ ແລ້ວລາຄາເທົ່າໃດນະ ເພາະວ່າມີຜູ້ໃຫຍ່ໃຈດີເພິ່ນຖາມນະ ປະມານນີ້ພີ່ນ້ອງເນາະ. ຫ້າຫົກນີ້ແຫຼະພີ່ນ້ອງເນາະ 6 ແມັດເລີຍວ່າ 6 ແມັດນີ້ເນາະ. ແມ່ນ ເພາະມັນຕ້ອງດຶງມາແຕ່ພຸ້ນມາພີ້ເດ້ ປະມານ 6 ແມັດ 6 ແມັດພີ່ນ້ອງເອີຍເນາະ. ເຜື່ອໄວ້ ເຜື່ອໄວ້ 6 ແມັດ ມາວ່າເລື່ອງເສົາໄຟບາດນີ້ພີ່ນ້ອງເນາະ. ແມ່ນ ເພາະວ່າມີຜູ້ໃຫຍ່ໃຈດີເພິ່ນ ນ້ອງເດີມນີ້ບໍ່ມີໄຟແມ່ນບໍ່? ແມ່ນໆ. ດຽວນີ້ບໍ່ມີໄຟເປັນຂອງຕົນເອງ. ແມ່ນ ແຕ່ວ່າມີຂ່າວ ມີຂ່າວດີ ຢາກໃຫ້ທາງບ່າວເຈັບທາບທາມ. ແມ່ນ ເພິ່ນແຊັດມາເມື່ອຄືນນີ້ ເພິ່ນກໍແຊັດມາ ໂດຍ ເພິ່ນວ່າບ່າວເຈັບໃຫ້ໄປຖາມລາຄາແດ່. ສະບາຍດີເດີບ່າວເຈັບ. ໂດຍໆ ສະບາຍດີ. ໂດຍໆ ພີ່ນ້ອງເອີຍ ສະບາຍດີນ້ອງເດັ່ນ. ໂດຍໆ ໃສນ້ອງເດີມ? ສະບາຍດີນ້ອງເດີມ. ສະບາຍດີ ກ້ອງບ່າວເຈັບເດີ. ສະບາຍດີ. ນ້ອງເດີມເພິ່ນຢູ່ເຮືອນຄົວ. ເຮືອນຄົວ ຕາມມາທາງນີ້ອີກພີ່ນ້ອງເອີຍເນາະ. ແມ່ນ ທຳອິດເຮົາຕ້ອງບອກວ່າຈັ່ງຊີ້ອ້າຍ ໂດຍໆ ເຮົາຕ້ອງວ່າແຕ່ນີ້ມານີ້ນີ້ຈັກແມັດ ເຮົາຕ້ອງຖາມວ່າ 5 ແມັດນີ້ລາຄາເທົ່າໃດ 6 ແມັດລາຄາເທົ່າໃດ 7 ແມັດລາຄາເທົ່າໃດ ເຮົາກໍບອກກ່ອນລາຍລະອຽດ ແລ້ວກໍຝາກໃຫ້ຜູ້ໃຫຍ່ກໍເປັນແບບນັ້ນຄືກັນນະ. ແຕ່ວ່າເຮົາຊິລອງໂທຫາເພິ່ນເບິ່ງວ່າລາຄາເທົ່າໃດນະ. ມີບໍ່ເບີ? ມີ ມີ. ໂທລະສັບນ້ອງເດັ່ນມີແມ່ນບໍ່? ມີ ມີເງິນຢູ່ບໍ່? ເອົາເບີໃຫ້ແລ້ວພີ່ນ້ອງເນາະ. ມີບໍ່? ເຮົາກໍຊິໂທປະສານວ່າເທົ່າໃດເທົ່າໃດນະ. ຖ້າມີກໍຊິ ຢືມ ຢືມແລ້ວກໍຊິໃຫ້ນ້ອງຄ່ານັ້ນນະ ຄ່າໂທ. ເອົາ ແຕ່ວ່າໃຫ້ອ້າຍກົດເບິ່ງເບີນະ ກົດ 020 ບໍ່? 020 5430. ບອກກ້ອງເລີຍບໍ່? ໂທເລີຍ 5430 ເອົາບໍ່? 43 3888 88 832 ໂທເລີຍ. ມີຢູ່ບໍ່ເງິນ? ນ້ອງເດັ່ນ ນ້ອງເດັ່ນ ມີຢູ່ບໍ່? ໂອ້ ແຈ້ງດີເນາະ ບໍ່ເຈັບ. ແຈ້ງວະ ແຈ້ງ ທາງນີ້ມັນແຈ້ງ ທາງນີ້ໂອເຄຢູ່. ຈັບເຂົ້າ. ໂດຍ ສະບາຍດີອ້າຍ. ໂດຍ ໂດຍ ອັນນີ້ເບີອ້າຍບຸນເລັ່ງບໍ່? ແມ່ນໆ. ໂດຍ ນ້ອງຢາກເວົ້າເລື່ອງໄຟນີ້ນະ ມື້ນັ້ນກະນ້ອງເຄີຍໄປຫາອ້າຍແມ່ນບໍ່? ເບົາເຈັບເດີ. ໂດຍ ໂດຍ. ມັນຢູ່ໃສ ຢູ່ນະບໍ່? ຢູ່ນຳ ຢູ່ນຳບໍ່? ຢູ່ອາລິງບໍ່? ແມ່ນ ໂດຍ ໂດຍ ຢູ່ອາລິງ. ໂດຍ ໂດຍ ນ້ອງຊິໄດ້ຫາເຈົ້າເລີຍ. ໂດຍ ໂດຍ. ອັນ ອ້າຍ ຊິລົດແລ້ວກໍຫາກໍມາສົ່ງວາຍນີ້. ໂອ້ ຊິມາຕອນນີ້ເລີຍບໍ່? ແມ່ນໆໆ. ໂອ້ ກໍພໍດີງາມເລີຍ ພໍດີງາມ ມີແຕ່ວ່ານ້ອງກໍຊິຖ້າຢູ່ນີ້ແຫຼະຊັ້ນ. ໂດຍ ໂດຍ ໂດຍ. ມີແຕ່ຂໍບັດປະຊາຊົນເຂົາຫັ້ນ ບັດປະຊາຊົນກັບບິນໃບຂ້າງຄຽງຫັ້ນ. ບັດປະຊາຊົນບໍ່ມີ ບັດປະຊາຊົນ ນ້ອງເດີມບໍ່ມີບັດ. ສຳມະໂນຄົວມີບໍ່? ສຳມະໂນຄືຊິມີຢູ່. ສຳມະໂນກໍໄດ້. ໂດຍ ໂດຍ ໂດຍ. ສຳມະໂນເອົາໄປ ປະຊາຊົນ ບັດປະຊາຊົນເອົາໄປສຳມະໂນ. ໂດຍ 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 ໂດຍ. ເອົາ ມີແຕ່ວ່າຈັກໜ້ອຍເຈີກັນເນາະອ້າຍເນາະ. ແມ່ນໆ. ໂດຍ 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 ໂດຍ. ຂອບອົກຂອບໃຈຫຼາຍອ້າຍ. ໂດຍ ຂອບໃຈຫຼາຍໆເດີອ້າຍເດີ. ໂດຍ ໂດຍ ໂດຍ. ໂດຍ ຮຽບຮ້ອຍ. ມີແຕ່ວ່າເຮົາ ໂທ້ ນ້ອງ ສະບາຍດີອ້າຍເດີ. ໂດຍ ສະບາຍດີເດີອ້າຍເດີ. ໂດຍ ໂດຍ ຂໍອະນຸຍາດຖ່າຍຄລິບເດີອ້າຍເດີ. ສະບາຍດີ ສະບາຍດີ. ຂໍອະນຸຍາດຖ່າຍຄລິບ ຕິດໄມໄດ້ເດີ. ຕິດ ຕິດ. ຂໍອະນຸຍາດໄດ້ເດີ. ຈັດການເລີຍ ພີ່ນ້ອງເອີຍເນາະ. ໂດຍ ໂດຍ. ອ້າຍເພິ່ນກໍມາແລ້ວ ໄຟຟ້າ ເລື່ອງໄຟຟ້າ ເພິ່ນມາລົມເລື່ອງຄວາມລາຄາ ເພື່ອສອບຖາມທາງຜູ້ໃຫຍ່ເພິ່ນ ພີ່ນ້ອງເນາະ ສອບຖາມວ່າ ເລື່ອງຄວາມລາຄາ ຊິເອົາລົງໄຟເຮືອນນ້ອງເດີມ ວ່າເລື່ອງຄວາມລາຄາສ່ຳໃດເນາະ ວ່າຈັກແມັດ ໃຫ້ອ້າຍເພິ່ນແທກເບິ່ງ ແລ້ວກໍເວົ້າເບິ່ງວ່າສ່ຳໃດ. ຕອນນີ້ເຮົານີ້ແລ້ວເນາະ. ແມ່ນ ທຳອິດວ່າ ເບົາເຈັບກັບເບົານຸ່ງວ່າ 5 ແມັດ ເຮົາໄລ່ແຕ່ 5 ແມັດ ເຮົາບໍ່ເຂົ້າໃຈ. ມັນມີຂຶ້ນເນາະ ຂຶ້ນຈາກເສົາໄປແລ້ວ 8 ແມັດ 8 ແມັດບວກເຂົ້າໄປຫັ້ນ ຫາເຮືອນມັນກໍຖືກຢູ່ 10 ແມັດ ລົງຫັ້ນເປັນຢູ່ 5 ແມັດ ເປັນ ພໍດີເປັນ 25 ແມັດ. 25 ແມັດ 25 ແມັດ ສະແດງວ່າ ເຮົາລົງແຕ່ເທິງລົງມາ ແມ່ນ ແປດ ແປດ ແລ້ວກໍຂຶ້ນອີກ ແມ່ນ ຂຶ້ນແລ້ວກໍໄປນີ້ອີກ ແມ່ນ. ໂອ້ ໂຄ້ງເຂົ້າໄປໃນເດ້ ໂຄ້ງເຂົ້າໄປໃນອີກ ໄປໃນອີກ ລົງລຸ່ມອີກ ບາດນີ້ ລົງລຸ່ມອີກ ກະດານ ກະດານອີກນີ້ ບ່ອນກະດານ ຂຶ້ນກະດານອີກ ມັນມີຢູ່ກະດານນັ້ນເດ້ ລົງໄປເຖິງກະດານເສົາຫັ້ນເດ້. ໂອ້ ໂດຍ ໂດຍ ໄລ່ເຜື່ອໄວ້ 25 ທຳມະດາຖືກສອງສາມປານນັ້ນແຫຼະ. ໂອ້ ປະມານຢູ່ 25 ແມັດເນາະ ທີ່ຈິງປະມານຢູ່ 22 23 ມັນມີຢູ່ສາມດອກ ສາມດອກ ປະມານແຜ່ນໜຶ່ງແຜ່ນ. ໂດຍ ສະບາຍດີ. ໜຶ່ງໜ່ວຍ 5 ທັບ ອັນນັ້ນ 60. ເຕີ 60 ບໍ່? ແມ່ນ 5 ທັບ 60 ເພາະວ່າ 5 ທັບ 80 ບໍ່ມີ. 5 ທັບ 80 5 ທັບ 60. 5 ທັບ 60. ອໍ ໂດຍ ໂດຍ. ເຕີກໍໃຊ້ງານໄດ້ດີ ໄດ້ດີ ໄດ້ດີ ປົກກະຕິສ່ຳໃຊ້ທົ່ວໄປຫັ້ນແຫຼະ. ອໍ ຄັນຊັ້ນນີ້ທີມງານເຮົານີ້ຄິດຜິດ ເຮົານີ້ຄິດວ່າມານີ້ເລີຍ ເຮົາລືມວ່າມັນລົງລຸ່ມແລ້ວກໍຂຶ້ນເທິງ. ແມ່ນ. ໂອ້ ເຮົາຈັບພຸ້ນເຮົາກໍລົງເທິງນີ້. ໂອ້ ໂດຍ ໂດຍ ໂດຍ. ໂດຍ ແລ້ວກໍໄປ ແລ້ວກໍລົງລຸ່ມ ລົງໃສ່ກະດານນີ້. ເຮົາຊິເອົາຈັກດອກໄຟນີ້? ຕາມມາດຕະຖານທາງອ້າຍວ່າຈັກດອກ? ໂອ້ ໂຄງການກໍທຳມະດາຢູ່ ທາງໂຄງການເຂົາມີແຕ່ສອງດອກ ມີແຕ່ສອງດອກ. ຕັ້ງຊ່ວຍກັນເລີຍນະ ຊ່ວຍພວກນ້ອງເລີຍ ກໍບໍ່ຍາກດອກ ທຸກຢ່າງເຂົາຊິຊ່ວຍເຫຼືອໃຫ້ເລີຍນະ. ໂດຍ ໂດຍ ຂອບໃຈຫຼາຍໆ. ມາດຕະຖານມາເຂົາໄລ່ມັນມີສອງຫັ້ນນະ ຄວາມໝາຍວ່າ ໂດຍ ແລງຊັ້ນ ແຕ່ວ່າພວກເຈົ້າເຮັດໃນຢູທູບ ແລ້ວກໍຊິສ້າງຊ່ວຍເລີຍ. ໂດຍ ໂດຍ. ລາຄາສ່ຳນັ້ນ. ໂດຍ ໂດຍ ປະມານຢູ່ ຂອບໃຈຫຼາຍໆ ອ້າຍ. ລວມໝົດນີ້ 4 ລ້ານ 3. ແມ່ນ 4 ລ້ານ 3. ກົງເຕີນຳ ຄົບໝົດທຸກຢ່າງ ມີແຕ່ໃຊ້ຢ່າງດຽວ ມີແຕ່ໃຊ້ຢ່າງດຽວເລີຍ ໃຊ້ງານເລີຍ 4 ລ້ານ 3 ແສນ. 4 ລ້ານ 3 ແສນ ເປັນເງິນໂດລາ ເງິນບາດ 6,000 6,000 ປາຍ 6,800 6,800 6,000 ປາຍວ່າຊັ້ນຊະ. ເງິນຫຼຽນເດ້? ເງິນຫຼຽນກໍປະມານຢູ່ 200 250 250 ເຖິງ 210 10 ບາດ 10 ຫຼຽນ ປະມານນີ້ພີ່ນ້ອງເນາະ ປະມານເອົາ ເຮົາກໍປະມານເອົາ. ແຕ່ວ່າແພງບໍ່ກະ ຄັນບໍ່ມີກະແພງເນາະ ນີ້ຕ່າງເພິ່ນຊ່ອຍເດ້ພີ່ນ້ອງ. ແຖວບ້ານເບົາເຈັບບາງຫຼັງເຮືອນກະ 7-8 ລ້ານກໍມີ. ແລະໄລຍະຫ່າງຕິ ແມ່ນບໍ່? ມັນໄລ່ຄ່ານັ້ນເດ້ ຄ່າ ສາຍໄຟນີ້ມັນ ໂດຍ ໂດຍ ໃສ່ໄຟດ້ວຍ ແຕ່ວ່າໂຕນີ້ນີ້ 4 ລ້ານ 3 ເນາະ. ແມ່ນ ເພາະມັນກໍຈໍແນ່ເນາະ ເດີ ໂອ້ຍ ຈໍແນ່ພີ່ນ້ອງເອີຍເນາະ. ນັບແຕ່ນີ້ກໍປະມານ 6 ແມັດ 6 ແມັດ ກໍແມ່ນແລ້ວ ລອກໄລ່ 20 23 25 ດ້ວຍນະ 25 ແມັດເນາະ. 8 16 ກໍ 10 14 14 ລົງໄປອີກ 20 ບໍ່ດີນະ ມັນບໍ່ໄດ້ດຶງຖືໄດ້ ບໍ່ໄດ້ ປະມານຕົວໜຶ່ງມັນຕ້ອງຕີຕາມມັນໄປ ຕາມຜາ ຕາມເສັ້ນໄປເດ້ ບໍ່ຊິດຶງປຶບໃສ່ຊື່ປັບ ຕ້ອງຕີດອກອັນນັ້ນ ຕີອັນເດ້ ຕີກິບຕີກັບນະ. ໂດຍ ໂດຍ ໂດຍ. ມີແຕ່ວ່າ 4 ລ້ານເນາະ 4 ລ້ານ 3 ຄັນວ່າມີງົບແລ້ວກະໂທຫາອ້າຍເລີຍ ກະລົງມາເລີຍ ມື້ໃດ ໂທມາຫາລາວເລີຍ ລົງມາເລີຍ. ວັນລາຊະການ ເສົາອາທິດກໍໄດ້ ເສົາອາທິດ ລາຊະການ ພາການ ພາການ. ອໍ ໂດຍ ໂດຍ. ເສົາອາທິດກໍໄດ້ ມີແຕ່ຂໍສຳມະໂນລາວເລີຍ. ໂອ້ ຂໍສຳມະໂນເລີຍ. ຕອນນີ້ບໍ່? ໃຫ້ເລີຍບໍ່? ບໍ່ຢູ່ເດ້ ເຈົ້າຂອງ ຄັນວ່າພ້ອມແລ້ວກໍຊິໂທຫາ ຊິປະກອບເອກະສານ. ໂດຍ ມີແຕ່ວ່າຈັ່ງຊີ້ ຄັນເຮົາມີເງິນລະ ນ້ອງຊິແວ່ໄປຫາກໍໄດ້ ຊິເອົາສຳມະໂນໃຫ້ ໄດ້ບໍ່ແບບນັ້ນ? ຖ່າຍກໍໄດ້ ຖ່າຍສະແກນສົ່ງໃນແອັບກໍໄດ້. ໂອ້ ໄດ້ ໄດ້ ໂອເຄ ຕາມເບີອ້າຍບໍ່? ແມ່ນ 5430483 ໂຕ. ໂດຍ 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 ຮູ້ແລ້ວ ແຕ່ວ່າເມື່ອກີ້ບໍ່ແມ່ນເບີນ້ອງ ເອົາເບີນ້ອງຊາຍເພິ່ນໂທຫາອ້າຍເດີ. ກັບອັນໃບບິນ ຢູ່ໃສໃບບິນ ຂໍບິນເຂົາເຈົ້າເກີນໄກ ເພາະນັບເສົາມັນຕ້ອງເອົາອັນນີ້ໄປເຮັດ. ເອົາໃບ ໃບບິນ ໃບບິນຈາກ ແມ່ນ ຈາກເຈົ້າຂອງດິນບໍ່? ຈາກດິນໜ່ວຍນີ້ ເສົານີ້ຕ້ອງມີບິນຂ້າງຄຽງ ເພາະວ່າ ໂອ້ ເຂົາຕິດກົງເຕີຢູ່ເສົານັ້ນມັນມີ ບິນຂອງເອື້ອຍ ຈັບມັນ. ໂອ້ ຂອງເອື້ອຍພວກນັ້ນ ສະແດງວ່ານີ້ເຮົາຕ້ອງເອົານີ້ ບິນຂອງກົງເຕີໂຕນີ້ ແມ່ນ ກົງເຕີໂຕນີ້ນີ້ ໃຜໃຊ້ຜູ້ນີ້ນີ້ແມ່ນເອົາບິນຂອງຜູ້ນີ້ ແມ່ນໆ ໂດຍ ເກັບງະ ເກັບເວລາເກັບໄຟເດ້. ໃຫ້ເກັບກໍແມ່ນ ແບບວ່າ GPS ເຂົາຈັບມັນແຕ່ລະຕົ້ນ ມີຈັກຕົ້ນ ມີຈັກໜ່ວຍ ຈັກໜ່ວຍ ເຂົາຊິຈັບລະອຽດໝົດ. ໂອ້ ໃສ່ GPS ເລີຍ. ແມ່ນ ເຂົາຈັບໝົດ ຕົວເຂົາບໍ່ໄດ້ເດ້. ມາດຕະຖານ. ແມ່ນໆ ແຕ້ມຕົວທີ່ບໍ່ໄດ້. ແຕ້ມຕົວທີ່ບໍ່ໄດ້ ໂດຍ ລົງຕົວທີ່ບໍ່ໄດ້ ບໍ່ໄດ້ ຕ້ອງລົງໃສ່ສູນໂດຍສະເພາະ. ແມ່ນ ໂດຍ ເສົານີ້ຈັກໜ່ວຍ ໜ່ວຍໜຶ່ງມີມາເພີ່ມ ມັນເປັນສອງ. ໂດຍ ໂດຍ. ນີ້ຍັງໜ່ວຍໜຶ່ງ ບັດນີ້ມາເອົາອີກຂອງນ້ອງເດີມສອງເນາະ. ແມ່ນ ສອງ ສາມ ສີ່ກໍໄດ້ນະ. ແຕ່ຊິໄປແຕ້ມແບບໄປບໍ່ໄດ້ ຕ້ອງແຕ້ມຈຸດນີ້ ເຂົາມາກວດຈຸດນີ້. ມີແຕ່ຂໍບິນນຳຜູ້ນີ້ ບິນໂຕຈ່າຍແລະຄ່າໄຟບໍ່? ແມ່ນໆ. ເອົາຂອງບິນເກົ່າ ຈ່າຍຄ່າໄຟເຂົາ. ເກົ່າ. ໂດຍ ກໍໃຫ້ອ້າຍເລີຍບັດນັ້ນ ເຮົາກໍຊິໂທຫາລາວ ເຮົາໄປຫາລາວເລີຍນະ ໄປຫາລາວເລີຍກໍໄດ້ ຫຼືວ່າສົ່ງໃສ່ແອັບລາວກໍໄດ້. ໂດຍ ໂດຍ ໄດ້ຄືກັນ ເພາະວ່າເຮົາມີແລ້ວ ແອັບເປັນຫຍັງມີ. ເຮົາຕ້ອງມີຢູ່ແຫຼະພີ່ນ້ອງ ຖ້າວ່າ ໂດຍ ຖ້າວ່າຮອດມື້ນັ້ນແລ້ວ ເຮົາກໍຕ້ອງໄປຫາທາງອ້າຍເພິ່ນເລີຍໂລດ ມັນຈຶ່ງສະດວກ. ທາງເພິ່ນເລີຍ. ທາງອ້າຍເພິ່ນ ເຮົາກໍປະສານງານເລີຍ ຖ້າວ່າມີງົບຈາກຜູ້ໃຫຍ່ເພິ່ນວ່າ ເອີ ໄປ ໄດ້ແລ້ວ ເຮົາກໍຕຽມຕົວເລີຍ. ລຸຍເລີຍ ງານເລີຍ. ໂອເຄ ໄດ້ ໄດ້. ນີ້ແຫຼະພີ່ນ້ອງເອີຍເນາະ ມາສອບຖາມທາງອ້າຍເພິ່ນນີ້ແຫຼະ. ອ້າຍເພິ່ນກໍເສຍເວລາມາເດ້ ເຮົາໂທເດ້. ໄກເຕີບແລ້ວ ຈັກຫຼັກ? ໂອ້ ທ່າແຕງ ທ່າແຕງ 10 ປາຍຫຼັກ. ແຕ່ເສັ້ນທາງໃຫຍ່ຫັ້ນກໍ ສ່ຳເຮົາເພື່ອນນະ ແຕ່ທ່າແຕງ. ເອີ ກໍໄກເຕີບ ແຕ່ວ່າລາວກໍທຳມະດາແລ້ວລະເນາະ ເຮົາກໍທຳມະດາເຮົາ ແມ່ນ ບໍລິການເພິ່ນກໍຕ້ອງມາ. ແມ່ນ ຕ້ອງມາ. ມາເບິ່ງໄຟ ເບິ່ງໄຟດັບ ເພິ່ນບອກວ່າມາແປງໄຟໄປຖິ້ມ ຖິ້ມໄປ. ໂອ້ ໄປຖິ້ມກັນ. ອ້າຍໄປຈັກຄົນອ້າຍ ບາງຢານີ້? ສີ່ຫ້າຫົກຄົນ. ສີ່ຫ້າຫົກຄົນ ໄປແປງໄຟກັນສາມສີ່ຄົນ ໄປສອງຄົນ. ອໍ ໄຟດັບ. ແມ່ນ. ຊ່ວງລະດູຝົນນີ້ມັນຊິດັບຕະຫຼອດ ໄຟຟ້າ. 24 ຊົ່ວໂມງ. ແມ່ນ ຟ້າຫຍັງ. ແປງ 24 ຊົ່ວໂມງເລີຍ. ໂອ້ ເດິກໆ ດື່ນໆ ນີ້ໄປແປງບໍ່ໄດ້. ໄດ້ໄປ. ເດິກກໍໄປໄດ໋. ໄປບໍ່? ມັນໜ້າທີ່ເນາະ ເອີ ມັນໜ້າທີ່ເດ້ ຄັນບໍ່ເຂົາໃຊ້ໄຟເດ້ ບາງທີເຂົາຊິ ດຽວຄືວ່າ 24 ຊົ່ວໂມງເຂົາໃຊ້ໄຟເດ້. ໂດຍ. ຫ້ອງຄືຫຍັງ ເອີ້ນວ່າ ICU ແຊ່ຫຍັງເນາະ ເອົາ ແຊ່ນ້ຳແຊ່ໃນເຂົານີ້. ແມ່ນ ຢ້ານມັນເປື່ອຍເດ້ ຕົວຢ່າງວ່າກະແລັມແມ່ນຫຍັງ. ເວລາເຂົານີ້. ແມ່ນ ບໍລິການເອີ້ນວ່າເຕັມທີ່ນະ. ໂດຍ ບໍ່ຫຼາຍພີ່ນ້ອງເນາະ ກະເປັນວ່າໜ້າທີ່ຂອງເພິ່ນນະ ຂໍຂອບອົກຂອບໃຈທາງອ້າຍເດີ. ໂດຍ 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 ທີ່ຮ່ວມມືພີ່ນ້ອງເອີຍ ຂໍອະນຸຍາດເພິ່ນແລ້ວຖ່າຍຄລິບ ພີ່ນ້ອງເອີຍເນາະ ເພາະວ່າເຮົາກະຕ້ອງມີ ນັ້ນແຫຼະ ຖ່າຍໃຫ້ຜູ້ໃຫຍ່ເພິ່ນໄດ້ຮູ້ໄດ້ເຫັນເນາະ. ແມ່ນໆ ໃນສິ່ງທີ່ເຮົາເຮັດ ບໍ່ແມ່ນເຮົາເຮັດແບບ ເອີ້ນວ່າອອກມາໄດ້ດີນະ. ແມ່ນ ເຮົາ ຊັດເຈນ ເຮົາຢາກເຮັດໃຫ້ມັນຊັດເຈນ ເຮັດຫຍັງກໍແບບໃຫ້ຊັດເຈນ ເງິນບາດໜຶ່ງ 2 ບາດກໍໃຫ້ມັນຮູ້ເບິດນະ. ບໍ່ຢາກໃຫ້ມັນຄ້າງກັບເຮົານະ ເຂົາຊິວ່າຄື ຊິມາຊີ້ແຈງໃໝ່ເນາະ ຖ້າວ່າ FC ກໍຖືວ່າເປັນຂ່າວດີທາງນ້ອງເດີມແດ່. ໂດຍ ອ້າຍເພິ່ນກໍຊ່ອຍເດ້ ຊ່ອຍເດ້ ໃຫ້ຊ່ອຍ. ປົກກະຕິນີ້ເພິ່ນວ່າບໍ່ໄດ້ແມ່ນບໍ່ 4 ລ້ານ 3 ນີ້ ແຕ່ລາວກໍຊ່ອຍນຳແດ່ ເພາະລາວເຫັນເຮົາຊ່ວຍເຫຼືອເດ້ ທາງເຮືອນເດີມເນາະ ແຕ່ຜູ້ໃຫຍ່ເພິ່ນຊ່ວຍເຫຼືອແຫຼະ ທັງທີ່ບໍ່ແມ່ນຍາດຕິພີ່ນ້ອງກໍຍັງຊ່ອຍນະ. ໂດຍ ໂດຍ ຊ່ອຍໆກັນ ຊ່ອຍໆກັນພີ່ນ້ອງ. ຂອບໃຈຫຼາຍເດີ ເດີ ຂອບໃຈຫຼາຍໆ ມີແຕ່ວ່ານ້ອງຊິເອົາເງິນຈັກ 50 ຊື້ M100 ໃຫ້ອ້າຍເພິ່ນ. ເດີໆ ມາໆ ນ້ຳໃຈ ພໍໄດ້ຊື້ນ້ຳມັນລາວ ນ້ຳມັນລາວ. ເອົາໃຫ້ຊ້ຳ 50 ພັນນີ້ ເຕີມນ້ຳມັນ. ໃສລະເງິນຄຳນີ້ກໍໄດ້ ໄປຫຼີກຢູ່ໃສ? ພໍໄດ້ໄປຊື້ນ້ຳມັນ ມາໄກແດ່ພີ່ນ້ອງເອີຍເນາະ. ເອົາບໍ່? ເອົາ ອັນນັ້ນ ຂອບໃຈ ຂອບໃຈ M100 ຫັ້ນນະ ບໍ່ແມ່ນຊື້ຈາກນະ ນ້ຳໃຈນີ້ນະ ນ້ຳໃຈຈາກນ້ອງໆນີ້ໄດ໋ເດີ ບໍ່ແມ່ນວ່າ ເດີ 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 ມີຫຍັງກະຊິໂທຫາໄດ້ເດີ ວ່າຖ້າມີຫຍັງຄືບໜ້າເນາະ ພີ່ນ້ອງເອີຍເນາະ. ເດີ ເດີ ໂທຫາທາງອ້າຍເພິ່ນ ແລ້ວປະສານງານ ເຮົາກໍຊິແຈ້ງໃຫ້ FC ແລະຜູ້ໃຫຍ່ເພິ່ນກ່ອນ ວ່າຊິເຮັດໃຫ້ມັນລະອຽດພີ່ນ້ອງເນາະ ຕໍ່ໄປນີ້ແຫຼະ ທາງນ້ອງເດີມ ໃກ້ ຊິວ່າໃກ້ກໍບໍ່ໃກ້ພີ່ນ້ອງນະ ໃກ້ຢູ່ ໃກ້ແນ່ຢູ່. ລາຄາກໍ 4 ລ້ານ 3 ແສນ ພີ່ນ້ອງເນາະ. 4 ລ້ານ 3 ແສນ. ໂດຍ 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 ເຮົາກໍທຳອິດ ປອດໄພໄດ້ເດີ. ທຳອິດກໍເຮົາກໍຊິໂທຖາມ ຫາກມັນບໍ່ລະອຽດນະພີ່ນ້ອງ ຢາກໃຫ້ມັນລະອຽດກໍເລີຍໃຫ້ອ້າຍລາວມາ ໃຫ້ອ້າຍລາວມາເອງພີ່ນ້ອງເນາະ. ໂດຍ ໂດຍ ຄັນອ້າຍບໍ່ມາມັນກໍບໍ່ໄດ້ ຈັ່ງໃດວ່າແນວນີ້ແນວນັ້ນ ມັນຊິຍ່າງນຳຫຼັງພີ່ນ້ອງເນາະ. ເຮົາຈຳເປັນຕ້ອງໃຫ້ອ້າຍເພິ່ນມາ ອ້າຍເພິ່ນກໍຄາຢູ່ ບາງຢາຝົນຕົກ ແຕ່ວ່າອ້າຍກໍບຸມາເລີຍພີ່ນ້ອງເນາະ. ອ້າຍກໍປະມານນີ້ພີ່ນ້ອງເນາະ. ໂອເຄ ການຖາມໄຟກະຮຽບຮ້ອຍພີ່ນ້ອງເນາະ ມີແຕ່ວ່າຖ້າເບິ່ງວ່າຜູ້ໃຫຍ່ໃຈດີເພິ່ນຊິວ່າຈັ່ງໃດພີ່ນ້ອງເນາະ. ໂອເຄ ບ້ານນ້ອງເດີມກໍຊິໄດ້ມີໄຟເປັນຂອງຕົວເອງແລ້ວພີ່ນ້ອງເນາະ.